ສະບາຍດີ, ນ້ອງຊື່ນາງ ພູວິໄລ ມາຈາກກຸ່ມມົດຄຳ ໂຮງຮຽນໜອງບົວທອງໃຕ້. ມື້ນີ້ຈະມາເລົ່າເລື່ອງເມັດເຂົ້າໜຽວ. ມີເມັດເຂົ້າເມັດໜຶ່ງ ຂີ້ດື້ ບໍ່ຢາກຢູ່ເຮືອນນຳໝູ່. ມື້ໜຶ່ງ ລາວໄດ້ລັກອອກຈາກໝູ່ໄປທ່ຽວຫຼິ້ນ. ລາວພະຍາຍາມບິນອອກຈາກກະບຸງເຂົ້າທີ່ລາວອາໄສຢູ່. ຮ່າໆໆ ມື້ນີ້ບໍ່ມີໃຜຢູ່ເຮືອນ, ເຮົາຈະອອກໄປຫຼິ້ນໃຫ້ໄດ້. ໜຶ່ງ ສອງ ສາມ ອືດ ໜຶ່ງ ສອງ ສາມ ອືດ ຊິໄປທາງໃດດີນໍ? ໄປທ່ຽວທາງທົ່ງນາຄືຊິດີກວ່າ, ໄປກ່ອນນະ. ເຮົາຄືເຂົ້າກິນທຸກແລງງາຍ ຊ່ວຍຮ່າງກາຍໃຫ້ເຕີບໃຫຍ່ເຂັ້ມແຂງ, ເຂົ້າເມັດແຂງໃສ່ຄົກຕຳແຮງໆ, ກາຍເປັນແປ້ງເຮັດເຂົ້າໜົມແຊບເອີຍ, ກາຍເປັນແປ້ງເຮັດເຂົ້າໜົມແຊບເອີຍ. ຮ່າໆ ອາກາດດີແທ້ໆເວີຍ ຢູ່ທົ່ງນານີ້. ໄປທາງໃດນໍ? ໄປທາງນີ້ດີກວ່າ. ໄຊໂຍ ເຕັ້ນຕະແລນເຕັ້ນເຕັ້ນ. ໂອ້ຍ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງ? ຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່. ຂ້ອຍຊິໄດ້ກິນເມັດເຂົ້າຕຸ້ຍໆບັດນີ້ແຫຼະ. ມາໃຫ້ຂ້ອຍກິນຊະດີກວ່າ. ເມັດເຂົ້າກໍຢ້ານ ແລະກໍຊອກໜີບ່ອນໃໝ່. ຢາກກັບບ້ານເດ, ຊິໄປທາງໃດບັດນີ້? ຫຼົງທາງແລ້ວ. ໃຜກໍໄດ້ຊ່ວຍພາຂ້ອຍກັບບ້ານແດ່. ຫຼັງຈາກນັ້ນທ້ອງຟ້າກໍມືດລົງ ມືດລົງ, ເມັດເຂົ້າກໍຮູ້ສຶກເມື່ອຍ ແລະຢາກນອນ. ເມັດເຂົ້າໄດ້ຊອກຫາໃບໄມ້ມາປູນອນ, ແລ້ວເມັດເຂົ້າກໍເຂົ້ານອນ. ນອນຢູ່ນີ້ກໍສະບາຍຄືກັນ, ນອນກ່ອນ ເມື່ອຍຫຼາຍ. ຫ້ວຍ ອັນນີ້ແມ່ນຫຍັງ? ເປັນຫຍັງຄືມາຢູ່ທີ່ຫົວຂອງຂ້ອຍ? ລຸງກົບ ລຸງກົບ! ແມ່ນຫຍັງ? ນີ້ໆ ເຈົ້າຮູ້ບໍ່? ອັນນີ້ແມ່ນຫຍັງຈຶ່ງເກີດມາຢູ່ທີ່ຫົວຂອງຂ້ອຍ? ໂອ້ຍ ເປັນຫຍັງຂ້ອຍຊິບໍ່ຮູ້? ຂ້ອຍຍັງເກີດກ່ອນເຈົ້ານາ. ຄັນຊັ້ນເຈົ້າເວົ້າມາແມວ່າອັນນີ້ແມ່ນຫຍັງ? ອັນນີ້ເຂົາເອີ້ນວ່າຮາກຂອງເມັດເຂົ້າ. ເຈົ້າໃກ້ຊິເປັນຕົ້ນກ້າແລ້ວເດ, ໄປທະແມ, ໄປຊອກຢູ່ນຳໝູ່ໂຕນາ. ເມັດເຂົ້າກໍຟ້າວໄປຊອກຢູ່ນຳໝູ່, ເອົາຕົນໂຕໝູບໃສ່ຂີ້ດິນທີ່ປຽກ ແລະ ຊຸ່ມຊື່ນ, ເອົາຮາກຢ່າງລົງໃນດິນ. ສະບາຍເວີຍ, ຢູ່ແບບນີ້ມີຄວາມສຸກດີ. ເອົາລະ ພັກຜ່ອນຢູ່ນີ້ກ່ອນ. ຈາກນັ້ນເມັດເຂົ້າໄດ້ພັກຜ່ອນໃນດິນທີ່ຊຸ່ມຊື່ນ 4-5 ມື້ ແລ້ວກໍປົ່ງໃບອອກມາ. ຮ່າໆ ດີໃຈແລ້ວ, ຂ້ອຍໄດ້ເປັນຕົ້ນກ້າແລ້ວ. ໄຊໂຍ ໄຊໂຍ. ຫຼັງຈາກຕົ້ນກ້າພັກໃນດິນຢູ່ເວລາຫຼາຍເດືອນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ແລະ ເກີດເປັນຮວງເຂົ້າທີ່ມີເມັດຕິດຢູ່ນຳຢ່າງຫຼວງຫຼາຍ. ເມື່ອເມັດເຂົ້າໃຫຍ່ສຸກເຕັມທີ່ແລ້ວກໍສົ່ງກິ່ນຫອມຫວນໄປທົ່ວທົ່ງນາ. ຈາກນັ້ນກໍເຖິງລະດູເກັບກ່ຽວ, ພວກຊາວນາກໍພາກັນມາເກັບກ່ຽວດ້ວຍຄວາມມ່ວນຊື່ນ. ດີໃຈແທ້ໆເວີຍ, ປີນີ້ໄດ້ເຂົ້າຫຼາຍໆ. ເບິ່ງແມ ເຂົ້າຮວງໃດກໍໃຫຍ່ ແລະ ບັກໜັກໆ. ໄດ້ເຂົ້າຫຼາຍຫັ້ນແລ້ວ, ແນວວ່າດິນຟ້າອາກາດອຸດົມສົມບູນດີ. ປີໜ້າຂ້ອຍຈະປູກເຂົ້າໃຫ້ຫຼາຍກວ່ານີ້. ເອົາ ຊ່ວຍກ່ຽວໄວໆ ໃຫ້ມັນແລ້ວມື້ນີ້ເລີຍ. ນີ້ແມ່ມັນ, ຂ້ອຍວ່າປີນີ້ໄດ້ເຂົ້າຫຼາຍແທ້ໆ. ແມ່ນແລ້ວ, ປີນີ້ໄດ້ເຂົ້າຫຼາຍກວ່າປີກາຍຕັ້ງຫຼາຍເທົ່າ, ທັງແຊບທັງຫອມນຳອີກ. ເຂົ້າອີ່ຫຍັງກໍເພາະ ຄືມາຫອມແທ້ທັງແຊບເນາະ. ປີໜ້າປູກຫຼາຍໆເດີ. ຈົບ.